ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນຈັນ ວັນທີ 27 ເມສາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງ. ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວໃນຕອນເຊົ້າຂອງມື້ວັນທີ 27 ເມສາ 2026 ນີ້, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ເຂົ້າວາງພວງມາລາຢູ່ຕໍ່ໜ້າອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ເພື່ອເປັນການສະແດງເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນ. ໃຫ້ກຽດນຳພາຄະນະໂດຍສະຫາຍ ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມຄະນະ. ການເຂົ້າວາງພວງມາລາໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລາດອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກນັ້ນສືບຕໍ່ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ສັນລະເສີນເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານທີ່ໄດ້ອຸທິດຕະຫຼອດຊີວິດເພື່ອຜົນປະໂຫຍດລວມຂອງຊາດ. ປະທານແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກປະຕິວັດຜູ້ດີເລີດ, ເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ມີຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກ, ລັດ, ຂອງປະຊາຊົນ ແລະ ເປັນວີລະບຸລຸດທີ່ໄດ້ອຸທິດຕົນເພື່ອພາລະກິດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊີວິດ ແລະ ພາລະກິດປະຕິວັດລາວຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບການຂະຫຍາຍຕົວຂອງພັກ ແລະ ຂອງການປະຕິວັດ. ປະທານໄດ້ນຳເອົາການປະຕິວັດລາວກ້າວຂຶ້ນເທື່ອລະກ້າວ ຈົນສາມາດຍາດເອົາໄຊຊະນະຢ່າງສົມບູນ ແລະ ນຳພາພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ ແລະ ມີໄຊ. ພ້ອມກັນນັ້ນ ກໍຍຶດໝັ້ນຄຳຂວັນທີ່ວ່າ ປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ຍັງຄົງຕົວໃນພາລະກິດປະຕິວັດອັນຍິ່ງໃຫຍ່ຂອງພວກເຮົາຕະຫຼອດກາລະນານ. ງານສະແດງສິລະປະພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຮ່ວມກັນກ້າວສູ່ຄວາມຈະເລີນຮຸ່ງເຮືອງ ຈັດຂຶ້ນໃນມື້ວັນທີ 25 ເມສາທີ່ຜ່ານມາ. ງານສະແດງສິລະປະສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຮ່ວມກັນກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາຊົນຈີນປະຈຳລາວ, ມີບັນດາການນຳພັກລັດທັງລາວ ແລະ ຈີນເຂົ້າຮ່ວມ. ງານສະແດງສິລະປະມິດຕະພາບລາວ-ຈີນຄັ້ງນີ້ ເປັນໜຶ່ງໃນກິດຈະກຳທີ່ສຳຄັນໃນການແລກປ່ຽນດ້ານວັດທະນະທຳຂອງທັງສອງຊາດ ເພື່ອປະກອບສ່ວນເຂົ້າໃນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ໃຫ້ແໜ້ນແຟ້ນຍິ່ງຂຶ້ນ. ການສະແດງສິລະປະປະກອບມີຄະນະນັກສະແດງຈາກໂຮງລະຄອນສິລະປະຊິນຈຽງ ສາທາລະນະລັດປະຊາຊົນຈີນ ຮ່ວມກັບທາງຄະນະນັກສະແດງຈາກກອງສິລະປາກອນແຫ່ງຊາດລາວ. ມີຫຼາກຫຼາຍລາຍການສະແດງ ເປັນຕົ້ນກໍແມ່ນບົດຟ້ອນພື້ນເມືອງທີ່ເປັນເອກະລັກ, ບົດເພງທີ່ມີເນື້ອໃນທີ່ສະທ້ອນໃຫ້ເຫັນເຖິງມູນເຊື້ອສິລະປະວັດທະນະທຳອັນດີງາມ, ລວມທັງບົດຟ້ອນທີ່ສັນລະເສີນມູນເຊື້ອຄວາມສາມັກຄີມິດຕະພາບແບບຄູ່ຮ່ວມຍຸດທະສາດ ຮອບດ້ານໝັ້ນຄົງຍາວນານ ກໍຄືການສ້າງຄູ່ຮ່ວມຊະຕາກຳສັງຄົມນິຍົມທີ່ມີຈຸດໝາຍ ທີ່ມີຄວາມໝາຍຍຸດທະສາດຂອງທັງສອງຊາດລາວ-ຈີນ, ຈີນ-ລາວ. ພັກ ແລະ ລັດຖະບານລາວ ກໍຖືສຳຄັນຕໍ່ກັບການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ໂດຍສະເພາະກໍແມ່ນການສົ່ງເສີມການແລກປ່ຽນດ້ານວັດທະນະທຳ, ການໄປມາຫາສູ່ລະຫວ່າງປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ເພື່ອເຮັດໃຫ້ມູນເຊື້ອຂອງການພົວພັນຮ່ວມມືລາວ-ຈີນຢ່າງຮາກເລິກໃນຈິດໃຈຂອງປະຊາຊົນທັງສອງຊາດ. ໃນໂອກາດດັ່ງກ່າວນີ້, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ, ປີ 2026 ເປັນປີທີ່ມີຄວາມໝາຍທາງປະຫວັດສາດອີກປີໜຶ່ງ ທີ່ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ 25 ເມສາ 1961 ເຖິງ 25 ເມສາ 2026 ເຊິ່ງເປັນປີມິດຕະພາບລາວ-ຈີນ 2026. ຕະຫຼອດໄລຍະ 65 ປີແຫ່ງການຮ່ວມມືກັນຢ່າງໃກ້ຊິດ, ຢ່າງສະເໝີຕົ້ນສະເໝີປາຍ ລະຫວ່າງລາວ-ຈີນ ອັນໄດ້ເຮັດໃຫ້ສາຍພົວພັນມິດຕະພາບລະຫວ່າງສອງຊາດນັບມື້ນັບກວ້າງຂວາງເລິກເຊິ່ງ ດ້ວຍການເສີມຂະຫຍາຍມູນເຊື້ອປະຕິວັດອັນດີງາມ ແລະ ການຮ່ວມມືກັນຢ່າງຮອບດ້ານໃນທຸກຂົງເຂດວຽກງານ, ປະກອບສ່ວນຢ່າງແຂງແຮງເຂົ້າໃນການເພີ່ມພູນຄູນສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ເປັນຮູບປະທຳຍິ່ງຂຶ້ນ ຕາມທິດສີ່ດີ ກໍຄືເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີຕະຫຼອດໄປ. ຄະນະໂຄສະນາອົບຮົມສູນກາງພັກໄດ້ຮ່ວມກັບທາງສະຖານທູດຈີນ ໄດ້ມີການຈັດພິທີປາຖະກະຖາ ແລະ ວາງສະແດງຮູບພາບ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ວັນທີ 24 ເມສາ 2026 ທີ່ຫ້ອງວ່າການສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ ແລະ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບຫ້ອງວ່າການສູນກາງພັກ ແລະ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດພິທີເປີດງານວາງສະແດງຮູບພາບການຮ່ວມມືລາວ-ຈີນ ແລະ ພິທີປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ໃຫ້ກຽດເຂົ້າຮ່ວມໃນພິທີ ມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຝາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາການນຳຂັ້ນສູງ, ພະນັກງານລັດຖະກອນຈາກບັນດາກະຊວງ, ອົງການຂັ້ນສູນກາງຝ່າຍລາວປະມານ 500 ສະຫາຍ ແລະ ຝ່າຍຈີນ 100 ສະຫາຍເຂົ້າຮ່ວມ. ໃນພິທີ, ສະຫາຍ ນາງ ຝາງ ຫົງ ໄດ້ຂຶ້ນປາຖະກະຖາ ໂດຍໄດ້ຍົກໃຫ້ເຫັນຂະບວນວິວັດ ແລະ ໝາກຜົນແຫ່ງການພົວພັນຮ່ວມມືລາວ-ຈີນ ຕະຫຼອດໄລຍະ 65 ປີ ນັບແຕ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດຢ່າງເປັນທາງການນຳກັນ. ສະຫາຍໄດ້ເນັ້ນໜັກເຖິງຫ້າດ້ານສຳຄັນ ທີ່ເປັນພື້ນຖານຂອງສາຍພົວພັນລາວ-ຈີນ ຄື ຍຶດໝັ້ນຄວາມຈິງໃຈ ແລະ ຮ່ວມສຸກຮ່ວມທຸກນຳກັນ, ໂດຍສະເພາະແມ່ນມິດຕະພາບປະຕິວັດທີ່ແລກມາດ້ວຍເລືອດເນື້ອ ໃນໄລຍະການຕໍ່ສູ້ກູ້ຊາດຂອງລາວ, ພ້ອມທັງຍົກຕົວຢ່າງການຊ່ວຍເຫຼືອຂອງຈີນໃນຊຸມປີ 60 ຫາ 70 ແລະ ການສ້າງຕັ້ງໂຮງຮຽນ 67 ທີ່ໜານໜິງ ເພື່ອບົ່ມສອນລູກຫຼານປະຕິວັດລາວ, ຍຶດໝັ້ນການຊີ້ນຳ ແລະ ນຳພາທາງຍຸດທະສາດຈາກການນຳຂັ້ນສູງ, ໂດຍສະເພາະແມ່ນການຕົກລົງສ້າງຄູ່ຮ່ວມຊະຕາກຳລາວ-ຈີນ ລະຫວ່າງທ່ານເລຂາທິການໃຫຍ່ ສີຈິ້ນຜິງ ແລະ ການນຳສູງສຸດຂອງລາວ, ລວມທັງການລົງນາມໃນແຜນປະຕິບັດງານສ້າງຄູ່ຮ່ວມຊະຕາກຳລາວ-ຈີນສອງສະບັບ, ຍຶດໝັ້ນການຮຽນຮູ້ເຊິ່ງກັນແລະກັນ ແລະ ກ້າວໄປຂ້າງໜ້າຮ່ວມກັນ, ຍຶດໝັ້ນການລົງເລິກການຮ່ວມມື ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ເຊັ່ນ ທາງລົດໄຟລາວ-ຈີນ ທີ່ໄດ້ຂົນສົ່ງຜູ້ໂດຍສານທະລຸ 70 ລ້ານເທື່ອຄົນ ແລະ ສິນຄ້າທະລຸ 81.5 ລ້ານໂຕນ, ໂຮງໝໍມະໂຫສົດຫຼັງໃໝ່, ຍຶດໝັ້ນການປະສານງານຢ່າງໃກ້ຊິດ ແລະ ສະໜັບສະໜູນເຊິ່ງກັນແລະກັນ. ສະຫາຍເອກອັກຄະລັດຖະທູດຍັງໄດ້ເນັ້ນໜັກເຖິງຄວາມສຳຄັນຂອງການສ້າງຄູ່ຮ່ວມຊະຕາກຳລາວ-ຈີນ ທີ່ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນໃນທຸກຂົງເຂດວຽກງານ, ພ້ອມທັງສະແດງຄວາມໝັ້ນໃຈຕໍ່ອະນາຄົດທີ່ສົດໃສຂອງສາຍພົວພັນສອງປະເທດ. ໃນໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ຕາງໜ້າໃຫ້ພັກ ແລະ ລັດຖະບານລາວຂຶ້ນມີຄຳເຫັນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ສະຫາຍໄດ້ທົບທວນຄືນປະຫວັດສາດແຫ່ງການພົວພັນທີ່ເລີ່ມຕົ້ນມາແຕ່ປີ 1959 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ, ຈົນກ້າວໄປເຖິງການສ້າງຕັ້ງສາຍພົວພັນການທູດຢ່າງເປັນທາງການ ໃນວັນທີ 25 ເມສາ ປີ 1961 ໂດຍການນຳຂອງບັນດາຜູ້ນຳຮຸ່ນຕ່າງໆ ເປັນຕົ້ນແມ່ນປະທານເມົາເຈີຕຸງ ແລະ ປະທານໄກສອນ ພົມວິຫານ. ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ເນັ້ນໜັກເຖິງບາດກ້າວຂະຫຍາຍຕົວທີ່ສຳຄັນຈາກການພົວພັນແບບ 16 ຕົວອັກສອນໃນປີ 2000 ກ້າວໄປສູ່ຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ໃນປີ 2009 ແລະ ທີ່ສຳຄັນທີ່ສຸດແມ່ນການລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທຳອິດໃນປີ 2019 ແລະ ສະບັບທີສອງ ແຕ່ປີ 2024 ຫາ 2028 ໃນທ້າຍປີ 2023 ທີ່ຜ່ານມາ. ປັດຈຸບັນ, ສາທາລະນະລັດປະຊາຊົນຈີນ ໄດ້ກາຍເປັນປະເທດອັນດັບໜຶ່ງຂອງການລົງທຶນຕ່າງປະເທດຢູ່ລາວ ແລະ ເປັນຄູ່ຄ້າໃຫຍ່ອັນດັບສອງ. ບັນດາໂຄງການຍຸດທະສາດທີ່ສຳຄັນ ເຊັ່ນ ທາງລົດໄຟລາວ-ຈີນ, ທາງດ່ວນລາວ-ຈີນ ແລະ ການສ້າງແລວເສດຖະກິດລາວ-ຈີນ ໄດ້ກາຍເປັນສັນຍະລັກແຫ່ງມິດຕະພາບ ແລະ ເປັນທ່າແຮງອັນມະຫາສານໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນີ້, ສະຫາຍຍັງໄດ້ສະແດງຄວາມຂອບໃຈມາຍັງພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ລາວໃນຍາມວິກິດ, ເປັນຕົ້ນແມ່ນໃນໄລຍະການລະບາດຂອງພະຍາດໂຄວິດ-19. ບັນດາສະຫາຍທີ່ນັບຖືຮັກແພງ, ສອງປະເທດລາວ-ຈີນເປັນປະເທດບ້ານໃກ້ເຮືອນຄຽງທີ່ມີສາຍພູສາຍນ້ຳຕິດຈອດກັນ, ມີລະບອບການເມືອງ ແລະ ທິດທາງການພັດທະນາປະເທດຊາດທີ່ຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ກັນມາແຕ່ບູຮານນະການ. ພັກປະຊາຊົນລາວ ແລະ ກະພັກຄອມມູນິດຈີນ ມີການພົວພັນນຳກັນແຕ່ປີ 1959. ຫຼັງຈາກ 2 ປີ ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 25 ເມສາ ປີ 1961. ປະທານເມົາເຈີຕຸງ, ປະທານໄກສອນ ພົມວິຫານ ແລະ ກະບັນດາຜູ້ນຳຮຸ່ນຕ່າງໆ ລ້ວນແຕ່ໄດ້ນຳພາເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໄດ້ຮັບການຜັນຂະຫຍາຍເປັນກ້າວໆມາ. ໃນປີເລີ່ມຕົ້ນຂອງສະຕະວັດທີ 21 ສອງປະເທດກໍໄດ້ລົງນາມໃນຖະແຫຼງການຮ່ວມກ່ຽວກັບການເພີ່ມທະວີພາຄີລະຫວ່າງສອງປະເທດ ໂດຍນຳກຳນົດໃຫ້ການພົວພັນສອງປະເທດທີ່ຂຽນເປັນຕົວໜັງສືຈີນ 16 ຕົວ ຄືການພົວພັນຮ່ວມມືຮອບດ້ານທີ່ໝັ້ນຄົງຍາວນານ, ມີໄມຈິດຖານບ້ານໃກ້ເຮືອນຄຽງ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ນັບແຕ່ນັ້ນມາ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ ກໍໄດ້ນັບມື້ນັບໄດ້ຮັບການເສີມຂະຫຍາຍໃຫ້ແຕກດອກອອກຜົນເລື້ອຍໆມາ. ການນຳຂັ້ນສູງສອງຝ່າຍກໍໄດ້ມີການໄປມາຫາສູ່ ພົບປະແລກປ່ຽນຄຳຄິດຄຳເຫັນນຳກັນເປັນປະຈຳໃນທຸກໆປີ. ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ຢືນຢັນຄືນທັດສະນະອັນສະເໝີຕົ້ນສະເໝີປາຍຂອງພັກ ແລະ ລັດຖະບານລາວ ໃນການສະໜັບສະໜູນຫຼັກການປະເທດຈີນດຽວ ແລະ ພ້ອມທີ່ຈະສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ລະດັບສູງ ແລະ ຄຸນນະພາບສູງກວ່າເກົ່າ ເພື່ອຜົນປະໂຫຍດຮ່ວມກັນຂອງປະຊາຊົນສອງຊາດ ແລະ ເພື່ອສັນຕິພາບ, ສະຖຽນລະພາບໃນພາກພື້ນ ແລະ ໃນໂລກ. ນອກຈາກພິທີປາຖະກະຖາແລ້ວ, ຍັງມີການປະກອບຄຳເຫັນຈາກຜູ້ຕາງໜ້າທັງສອງຝ່າຍ, ເຊິ່ງຝ່າຍຈີນມີສາມທ່ານ ຄື ນັກຮົບເກົ່າສາທາລະນະລັດປະຊາຊົນຈີນ ທີ່ເຄີຍປະຕິບັດໜ້າທີ່ຢູ່ລາວ, ຜູ້ຕາງໜ້າສະມາຄົມນັກຮຽນໂຮງຮຽນ 67 ແລະ ຜູ້ຕາງໜ້າບໍລິສັດທາງລົດໄຟລາວ-ຈີນ. ສ່ວນຝ່າຍລາວມີໜຶ່ງທ່ານ ຄື ສະຫາຍ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ. ການປະກອບຄຳເຫັນດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງປະຫວັດສາດອັນຍາວນານ ແລະ ຜົນສຳເລັດຂອງການຮ່ວມມືລະຫວ່າງສອງປະເທດ. ພິເສດ, ພາຍໃນງານຍັງມີກິດຈະກຳຖາມຕອບຄວາມຮູ້ຮອບຕົວກ່ຽວກັບ 65 ປີແຫ່ງສາຍພົວພັນການທູດລາວ-ຈີນ ເພື່ອເປັນການສ້າງບັນຍາກາດທີ່ຄຶກຄື້ນ ແລະ ເສີມສ້າງຄວາມເຂົ້າໃຈກ່ຽວກັບສາຍພົວພັນສອງປະເທດ. ໃນໂອກາດປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ຄະນະໂຄສະນາອົບຮົມສູນກາງພັກ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ ຮ່ວມກັບຄະນະພົວພັນຕ່າງປະເທດສູນກາງພັກ ແລະ ຫ້ອງວ່າການສູນກາງພັກ ໄດ້ຈັດງານວາງສະແດງຮູບພາບ, ໃຫ້ກຽດຕັດແຖບພາບເປີດງານວາງສະແດງ ໂດຍສະຫາຍ ຄຳພັນ ເຜີຍຍະວົງ, ສະຫາຍ ນາງ ຝາງ ຫົງ. ງານວາງສະແດງຮູບພາບໃນຄັ້ງນີ້ແບ່ງອອກເປັນສາມພາກ, ມີ 75 ຮູບພາບ. ທີ່ສະແດງໃຫ້ເຫັນເຖິງບັນດາກິດຈະກຳ ແລະ ຜົນສຳເລັດແຫ່ງການພົວພັນຮ່ວມມືລາວ-ຈີນ ໃນຕະຫຼອດໄລຍະ 65 ປີທີ່ຜ່ານມາ, ເພື່ອຫວນຄືນມູນເຊື້ອຄວາມສາມັກຄີທີ່ເຕັມໄປດ້ວຍຄວາມຜູກພັນ, ໄມຕີຈິດ, ມິດຕະພາບ ແລະ ຄວາມມີຊີວິດຊີວາ, ພ້ອມທັງມີການກ້າວເດີນໄປສູ່ອະນາຄົດທີ່ສົດໃສ. ລາວ ແລະ ຈີນ ແມ່ນສອງປະເທດທີ່ມີຊາຍແດນຕິດຈອດກັນ, ມີສາຍພູ ແລະ ແມ່ນ້ຳຮ່ວມສາຍດຽວກັນ. ປະຊາຊົນສອງຊາດມີສາຍພົວພັນມິດຕະພາບມາແຕ່ບູຮານນະການ, ມູນເຊື້ອຄວາມສາມັກຄີ, ມິດຕະພາບ ນັບມື້ນັບເພີ່ມທະວີ, ເຮັດໃຫ້ການພົວພັນອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ມີຄວາມສະໜິດແໜ້ນ ແລະ ຂະຫຍາຍຕົວຂຶ້ນສູ່ລະດັບໃໝ່ຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານ, ນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນມື້ວັນທີ 25 ເມສາ 1961 ເປັນຕົ້ນມາ. ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດກໍໄດ້ຮັບການພັດທະນາໃນຂອບສອງຝ່າຍ, ຫຼາຍຝ່າຍ ໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ 25 ເມສາ 1961 ຫາ 25 ເມສາ 2026 ລາວ ແລະ ຈີນ ໄດ້ເສີມສ້າງສາຍພົວພັນ ແລະ ການຮ່ວມມື ນັບມື້ນັບໄດ້ຮັບການພັດທະນາເສີມຂະຫຍາຍຢ່າງຕັ້ງໜ້າ. ເຖິງວ່າການພົວພັນຂອງສອງປະເທດຈະມີຄວາມຫຍຸ້ງຍາກໃນທ້າຍຊຸມປີ 70 ເຖິງກາງຊຸມປີ 80 ແຕ່ທັງສອງປະເທດກໍໄດ້ຮັກສາສາຍພົວພັນໃຫ້ມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານການເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງກັນ, ສະເໝີພາບ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ຢູ່ຮ່ວມກັນໂດຍສັນຕິ. ຕະຫຼອດໄລຍະ 65 ປີຜ່ານມາ, ໂດຍຍຶດໝັ້ນອຸດົມການດຽວກັນ, ຜູ້ນຳຂອງສອງພັກ, ສອງລັດ, ລາວ-ຈີນ ໄດ້ສຸມທຸກຄວາມພະຍາຍາມຮ່ວມກັນເພື່ອຊຸກຍູ້ສົ່ງເສີມ ແລະ ຍົກລະດັບການພົວພັນຂອງສອງປະເທດຂຶ້ນສູ່ລະດັບໃໝ່ໃນແຕ່ລະໄລຍະ. ຈາກການກຳນົດການຮ່ວມມືຕາມທິດໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈກັນ, ຮ່ວມມືຮອບດ້ານ, ມາເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ, ຈົນເຖິງການເປັນຄູ່ຮ່ວມຊະຕາກຳລາວ-ຈີນ, ໂດຍການຮ່ວມລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ. ຕະຫຼອດໄລຍະຜ່ານມາ, ໄດ້ພິສູດໃຫ້ເຫັນຢ່າງຈະແຈ້ງເຖິງຜົນສຳເລັດທີ່ພົ້ນເດັ່ນຂອງສາຍພົວພັນການທູດຂອງສອງປະເທດ ທີ່ສາມາດຜ່ານຜ່າຄວາມຫຍຸ້ງຍາກໃນຂະບວນການທົດສອບແຫ່ງການປ່ຽນແປງຢ່າງສັບສົນຂອງສະຖານະການໃນພາກພື້ນ ແລະ ສາກົນ. ໃນປີ 2025 ການຮ່ວມມືລາວ-ຈີນມີຫຼາຍດ້ານທີ່ພົ້ນເດັ່ນ, ໃນນີ້ດ້ານການເມືອງ, ການນຳພັກລັດຂອງສອງປະເທດ ນັບແຕ່ລະດັບສູງສຸດຈົນຮອດລະດັບທ້ອງຖິ່ນ ໄດ້ຜັດປ່ຽນກັນແລກປ່ຽນການຢ້ຽມຢາມ ແລະ ພົບປະກັນຢ່າງເປັນປົກກະຕິ ເພື່ອແລກປ່ຽນບົດຮຽນທາງດ້ານທິດສະດີ, ພຶດຕິກຳຕົວຈິງ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນຂອບສອງຝ່າຍ ກໍຄືໃນເວທີພາກພື້ນ ແລະ ສາກົນ. ເຊິ່ງສຳຄັນທີ່ສຸດແມ່ນການເດີນທາງຢ້ຽມຢາມຈີນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕົ້ນເດືອນກັນຍາ ເພື່ອເຂົ້າຮ່ວມກອງປະຊຸມສຸດຍອດອົງການຮ່ວມມືຊຽງໄຮ້ 2025 ລວມທັງເຂົ້າຮ່ວມກິດຈະກຳລະນຶກໄຊຊະນະສົງຄາມຕໍ່ຕ້ານຟາຊິດໂລກຄົບຮອບ 80 ປີ ແລະ ພົບປະກັບທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ, ປະທານປະເທດຈີນ ແລະ ການເດີນທາງມາຢ້ຽມຢາມລາວຂອງທ່ານ ຫວັງ ຫູໜິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນຕົ້ນເດືອນທັນວາ ປີ 2025. ນອກຈາກໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ທ່ານຍັງໄດ້ພົບປະກັບການນຳຂັ້ນສູງພັກລັດຂອງລາວຫຼາຍທ່ານ ເພື່ອປຶກສາຫາລືກ່ຽວກັບການຮ່ວມມືຈີນ-ລາວໃນປັດຈຸບັນ ແລະ ຕໍ່ໜ້າ. ດ້ານເສດຖະກິດ, ມາຮອດປີ 2025 ຈີນຍັງສືບຕໍ່ຈັດຢູ່ອັນດັບໜຶ່ງໃນຈຳນວນ 53 ປະເທດໃນເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ, ໂດຍໄດ້ລົງທຶນຢູ່ຫຼາຍຂະແໜງການ ເຊັ່ນ ພະລັງງານ, ບໍ່ແຮ່, ການບໍລິການ, ກະສິກຳ ແລະ ອື່ນໆ. ສ່ວນມູນຄ່າການຄ້າລະຫວ່າງລາວ-ຈີນ ມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ປີ 2024 ມູນຄ່າການຄ້າສອງຝ່າຍບັນລຸເຖິງ 8,23 ຕື້ໂດລາ, ທຽບໃສ່ປີ 2023 ເພີ່ມຂຶ້ນ 15,91 ສ່ວນຮ້ອຍ. ຂະນະທີ່ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຊັນສັນຍາເພື່ອເປີດຕະຫຼາດສົ່ງອອກສິນຄ້າກະສິກຳໄປຈີນ ພາຍໃຕ້ເງື່ອນໄຂສຸຂານາໄມ ແລະ ສຸຂານາໄມພືດແລ້ວ 40 ລາຍການ ແລະ ພວມສືບຕໍ່ເຈລະຈາເພື່ອສະເໜີໃຫ້ຝ່າຍຈີນພິຈາລະນາຕື່ມອີກຫຼາຍລາຍການ. ການຄົມມະນາຄົມຂົນສົ່ງ ສອງປະເທດໄດ້ມີຜົນສຳເລັດອັນຍິ່ງໃຫຍ່, ໂດຍສະເພາະການເປີດນຳໃຊ້ເສັ້ນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ແລະ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການຄົມມະນາຄົມຂົນສົ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວຂຶ້ນສູ່ອຸດສາຫະກຳການຂົນສົ່ງທີ່ທັນສະໄໝແບບກ້າວກະໂດດ. ທັງປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ສອດຄ່ອງກັບແຜນຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ ແລະ ພາກພື້ນ, ເຮັດໃຫ້ການໄປມາຫາສູ່ກັນຂອງປະຊາຊົນສອງຊາດ ແລະ ປະຊາຊົນບັນດາປະເທດໃກ້ຄຽງ, ລວມທັງການຂົນສົ່ງສິນຄ້າ ມີຄວາມສະດວກສະບາຍ ແລະ ຂະຫຍາຍຕົວຂຶ້ນເປັນກ້າວໆ. ພ້ອມນັ້ນ, ເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນຕົວແບບສຳຄັນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ກາຍເປັນເສັ້ນທາງຄຳ ທີ່ບໍ່ພຽງແຕ່ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນເທົ່ານັ້ນ, ຫາກຍັງລວມເຖິງປະເທດໃກ້ຄຽງ ແລະ ພາກພື້ນຕື່ມອີກ. ອີກດ້ານໜຶ່ງທີ່ພົ້ນເດັ່ນ ແມ່ນການທີ່ສອງປະເທດລາວ-ຈີນ ໄດ້ຮ່ວມກັນລົງນາມກໍ່ສ້າງສູນການຮ່ວມມືດ້ານນະວັດຕະກຳປັນຍາປະດິດ AI ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນການຕັດສິນໃຈທີ່ຖືກຕ້ອງ ແລະ ສອດຄ່ອງກັບຍຸກສະໄໝແຫ່ງເຕັກໂນໂລຊີທັນສະໄໝ. ການສ້າງຕັ້ງສູນດັ່ງກ່າວ ເພື່ອຊ່ວຍປະເທດລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມດ້ວຍຕົນເອງ, ສ້າງຖານຂໍ້ມູນພາສາ, ແບບຈຳລອງຂະແໜງການ ແລະ ສ້າງພະລັງງານຂັບເຄື່ອນໃຫ້ແກ່ຂົງເຂດກະສິກຳ, ການແພດ ແລະ ຂົງເຂດອື່ນໆ. ນອກຈາກນີ້, ການຮ່ວມມືໃນຂົງເຂດການສຶກສາ, ວັດທະນະທຳ, ສາທາລະນະສຸກ, ການທ່ອງທ່ຽວ ແລະ ຂົງເຂດອື່ນໆ ກໍໄດ້ຮັບຜົນສຳເລັດຢ່າງຕໍ່ເນື່ອງ ແລະ ນັບມື້ກ້າວຂຶ້ນສູ່ບາດກ້າວໃໝ່ທີ່ບໍ່ເຄີຍມີມາກ່ອນໃນປະຫວັດສາດ ແລະ ປະກອບສ່ວນເພີ່ມເນື້ອໃນດ້ານວັດທະນະທຳຂອງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ອຸດົມສົມບູນຂຶ້ນຢ່າງບໍ່ຢຸດຢັ້ງ. ການພົວພັນຂອງລາວ-ຈີນໃນໄລຍະ 10 ປີຜ່ານມາ ແມ່ນມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານຕ່າງຝ່າຍຕ່າງຊຸກຍູ້ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງສະແດງອອກໃຫ້ເຫັນໃນຂອບການຮ່ວມມືຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາຈົນເຖິງປັດຈຸບັນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ. ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.